ຂໍອະນຸຍາດບັດຄຳນ້ຳຟືນນ້ຳໄຟເດີພີ່ນ້ອງເດີ ສະດຸດບ່ອນໃດ ໄຟດຽວ. ຍິງໃດໃນໂລກນີ້ ຊາຍໃດໃນໂລກນີ້ ບໍ່ມີໃຜເໝາະສົມກັນ ກັບຄູ່ບ່າວສາວທີ່ແຕ່ງດອງໃນມື້ນີ້ ທ່ານເອັງ ແລະ ທ່ານບີ. ຍິງຢູ່ທາງຊ້າຍ ຝ່າຍຊາຍຢູ່ທາງຂວາເດີ. ຝ່າຍເຈົ້າສາວຢູ່ທາງຊ້າຍ ຝ່າຍເຈົ້າບ່າວຢູ່ທາງຂວາ. ແລະ ຂໍຮຽນເຊີນທາງຕາງໜ້າເຈົ້າເຄາະລຸງຕາທັງສອງກ້ຳສອງຝ່າຍອອກມາກ່າວຄຳໂອວາດຕັກເຕືອນແດ່ຄູ່ບ່າວສາວ ຜູ້ສ້າງຄອບຄົວໃໝ່ໜຶ່ງທ່ານ ຂໍຮຽນເຊີນ. ໄປແມ່ ໂອ້ຍ ໜຶ່ງທ່ານ ໜຶ່ງທ່ານ. ຮັລໂຫຼ ໂອເຄ ດຽວລົງຢູທູບໃຫ້. ກ່ອນອື່ນ ຂໍສະແດງຄວາມນັບຖືເຈົ້າເຄາະລຸງຕາສອງກ້ຳສອງຝ່າຍ ຮຽນບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ຂ້າພະເຈົ້າ ໃນນາມຕາງໜ້າໃຫ້ເຈົ້າພາບສອງກ້ຳສອງຝ່າຍ ກໍຮູ້ສຶກປື້ມປີຕິດີໃຈເປັນຢ່າງຍິ່ງ ທີ່ໄດ້ເຊື້ອເຊີນບັນດາເພື່ອນມິດສະຫາຍ ແຂກທີ່ມີກຽດ ເພື່ອນມິດສະຫາຍອ້າຍນ້ອງ ມາຮ່ວມເປັນສັກຂີພິຍານໃນການສ້າງຄອບຄົວໃໝ່ ລະຫວ່າງທ້າວແອງ ໝື່ນເຮືອຄຳ ແລະ ນາງບີ ສິງຄຳ. ເພິ່ນຜູ້ກ່ຽວທັງສອງນີ້ ແມ່ນເປັນລູກເປັນຫຼານຂອງພວກຂ້າພະເຈົ້າ. ສະນັ້ນ ອີງຕາມທິດທາງນະໂຍບາຍຂອງພັກຂອງລັດ ທີ່ມີຕໍ່ພະນັກງານທະຫານຜູ້ທີ່ສຽນອາຍຸສ້າງຄອບຄົວ ແລະ ກະອີງຕາມຄວາມມັກຄວາມຮັກຂອງຄູ່ບ່າວສາວມາເປັນເວລາພໍສົມຄວນ ແລະ ອີງຕາມການເຫັນດີເຫັນພ້ອມທັງສອງກ້ຳສອງຝ່າຍ ແລະ ມື້ນີ້ເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ເຈົ້າເຄາະລຸງຕາສອງກ້ຳສອງຝ່າຍ ພ້ອມດ້ວຍອຳນາດການປົກຄອງ ອົງການທຸກຂັ້ນ ໄດ້ຈັດພິທີບາສີສູ່ຂວັນໃຫ້ຄູ່ບ່າວສາວຂຶ້ນທີ່ເຮືອນເຈົ້າສາວ ເຊິ່ງເປັນການສະແດງເຖິງຮີດຄອງປະເພນີ ແລະ ສະແດງເຖິງກົດໝາຍຄອບຄົວທຸກປະການ. ບັນດາທ່ານແຂກທີ່ມີກຽດ, ການສ້າງຄອບຄົວໃໝ່ຂອງລູກຂອງຫຼານພວກຂ້າພະເຈົ້າທັງສອງນີ້ ຂ້າພະເຈົ້າກໍຄິດວ່າ ເມື່ອວ່າເປັນຄອບຄົວໄປແລ້ວ ແລະ ຜູ້ໃດໄປບໍ່ຊ່າງ ຫຼືວ່າຍ່າງບໍ່ງາມ ພວກເຮົາທັງໝົດຢູ່ທີ່ນີ້ຈະໄດ້ພ້ອມກັນຊ່ວຍເຫຼືອ ຊີ້ແນະ ຕັກເຕືອນທາງທີ່ດີ ເພື່ອໃຫ້ເຂົາເຈົ້ານີ້ເປັນຜົວແກ້ວເມຍທິບ ຜົວໜຶ່ງເມຍດຽວ ຜົວແກ້ວເມຍທິບ ແລະ ຜົວຍິບເມຍແຊວ ມີຄວາມຕັ້ງໃຈພັດທະນາຕົນເອງ ພັດທະນາຊີວິດຄອບຄົວ ໃຫ້ຄອບຄົວນີ້ອຸດົມສົມບູນ ແລະ ຮັ່ງມີຂຶ້ນເລື້ອຍໆ. ສະນັ້ນ ໃນໂອກາດທີ່ມີຄວາມໝາຍເລື່ອງນີ້ ຂ້າພະເຈົ້າໃນນາມເຈົ້າພາບທັງສອງ ກໍສະແດງຄວາມຂອບຄຸນ ຂອບອົກຂອບໃຈຢ່າງສູງມາຍັງບັນດາທ່ານເພື່ອນມິດສະຫາຍ ອ້າຍນ້ອງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າມາຮ່ວມງານມື້ນີ້ ແລະ ຖືໂອກາດນີ້ອວຍໄຊໃຫ້ພອນບັນດາທ່ານທັງໝົດ ຈົ່ງມີສຸຂະພາບເຂັ້ມແຂງ ມີພະລານາໄມສົມບູນ ມີຄວາມສຸກໃນຊີວິດສ່ວນຕົວກັບຄອບຄົວ ມີຜົນສຳເລັດໃນໜ້າທີ່ການງານຂອງບັນດາທ່ານ. ສະນັ້ນ ເວລານີ້ກໍເຫັນວ່າເໝາະສົມແລ້ວ. ຕໍ່ໄປນີ້ກໍຖືເປັນກຽດຮຽນເຊີນບັນດາທ່ານຍົກຈອກອວຍພອນ ແລະ ກໍຮັບທານອາຫານຄ່ຳ ເພື່ອເປັນສິລິມົງຄົນໃຫ້ແກ່ຜູ້ສ້າງຄອບຄົວໃໝ່ ແລະ ກໍພ້ອມນັ້ນກໍຮ່ວມມ່ວນຊື່ນນຳພວກຂ້າພະເຈົ້າ ຈົນເວລາທີ່ຈະສົມຄວນ. ແລະ ອີກອັນໜຶ່ງ ໃນພິທີມື້ນີ້ ພວກຂ້າພະເຈົ້າກໍຄິດວ່າຈະເຮັດໃຫ້ດີ ແລະ ກຽມພ້ອມ, ແຕ່ມັນກໍປາສະຈາກບໍ່ໄດ້ ໃນຂໍ້ຂາດຕົກບົກຜ່ອງ ທີ່ເປັນສະຖານທີ່ບໍ່ເອື້ອອຳນວຍຄວາມສະດວກ ຫຼືວ່າອາຫານການກິນບໍ່ແຊບຊ້ອຍ ເຂົ້າແຂງແກງຈາງ ຕະຫຼອດເຖິງການຕ້ອນຮັບຂັບສູ້ຕໍ່ບັນດາທ່ານບໍ່ທັນໄດ້ດີເທົ່າຄວນນັ້ນ ຂ້າພະເຈົ້າກໍຂໍອະໄພມາ ນະ ໂອກາດນີ້. ຂໍຂອບໃຈ. ຂໍຮຽນເຊີນກັບໂຕະສາກ່ອນ ໃຫ້ເຈົ້າບ່າວ ໂອ້ ບໍ່ມີຈອກເນາະ. ເອົາ ຂໍຮຽນເຊີນກັບໂຕະສາກ່ອນເດີ ທາງເຈົ້າບ່າວເຈົ້າສາວກໍກັບໂຕະກັບຕັ່ງສາກ່ອນ ໄປຮັບປະທານອາຫານ ຫຼືວ່າຮັບແຂກສາກ່ອນ. ຟັງຜົນງານສຽງເພງອີກສອງສາມຜົນງານສຽງເພງ ຫຼັງຈາກນັ້ນຈຶ່ງຊິເອີ້ນມາໃໝ່ ຈຶ່ງມາຟ້ອນລຳວົງສາມັກຄີນຳກັນຮອບແລກ.